ສະບາຍດີເດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດເມນູສັງຂະຍາບັກອື ເຊິ່ງວ່າເປັນເມນູຂອງຫວານ. ສຳລັບເມນູມື້ນີ້ແມ່ນຈະເອົາໃຈຄົນທີ່ວ່າມັກກິນຂອງຫວານເປັນພິເສດ. ແລະສ່ວນບັກອືເນາະ ທີ່ວ່າເຮົາໄດ້ມາມື້ນີ້ກໍຊິຢູ່ນ້ຳໜັກຢູ່ປະມານ 1 ກິໂລເດີທຸກຄົນເດີ. ແລະສຳລັບລາຄາເນາະ ກໍຊິປະມານຢູ່ 15,000 ກີບ. ມື້ນີ້ແມ່ນເຮົາຈະເລືອກບັກອືທີ່ວ່າຊາຍມັນແດ່ຫັ້ນນະ ເພາະເວລາທີ່ວ່າເຮົາມາເຮັດສັງຂະຍາບັກອືທາງໃນຫັ້ນນະ ທາງນອກມັນກໍຕ້ອງມັນແດ່ເນາະ ມັນຈັ່ງຊິແຊບຫັ້ນນະ. ຖ້າເຮົາຈະເລືອກບັກອືທີ່ວ່າມາເຮັດສັງຂະຍາບັກອືນີ້ເນາະ ແມ່ນເຮົາຈະເລືອກໜ່ວຍບັກອືປະມານນີ້ເນາະທຸກຄົນ. ເພາະວ່າບັກອືມັນກໍຈະມີຫຼາຍປະເພດເນາະ ມັນກໍຈະມີໜ່ວຍຍາວ ໜ່ວຍປ້ອມ ແລ້ວກໍໜ່ວຍເປໆແນວນີ້ເນາະທຸກຄົນເນາະ. ເຮົາຈະເລືອກໜ່ວຍແບບເປໆ ແບບລັກສະນະແບບຖ້ວຍແນວນີ້ຫັ້ນນະ. ບັດນີ້ເຮົາກໍຊິເລີ່ມມາເຈາະບັກອືເລີຍເນາະ. ສຳລັບການເຈາະຂອງເຮົາກໍຈະເຈາະເປັນປະມານສີ່ແຈເນາະທຸກຄົນເນາະ ເພື່ອວ່າໃຫ້ເປັນຝາປິດເປີດຫັ້ນນະ. ເຮົາຈະບໍ່ເຈາະກວ້າງເກີນໄປ ເຮົາຈະເຈາະສ່ຳພໍດີເນາະ ເອົາສ່ຳພໍດີທີ່ວ່າເຮົາຈະຢອດນ້ຳສັງຂະຍາອີ່ຫຍັງລົງໄປຫັ້ນນະ. ຈະບໍ່ເຮັດກວ້າງ ແລ້ວກໍບໍ່ເຮັດແຄບເກີນໄປເນາະ. ສຳລັບເວລາທີ່ວ່າເຮົາເຮັດກວ້າງຫັ້ນນະ ມັນກໍຈະເຮັດໃຫ້ເວລາທີ່ວ່າເຮົາໜຶ້ງບັກອືຫັ້ນນະ ມັນຈະເຮັດໃຫ້ບັກອືຫັ້ນແຕກງ່າຍ. ແລະສຳລັບຖ້າວ່າເຮົາເຮັດນ້ອຍ ຫຼືວ່າແຄບເກີນໄປນະ ມັນກໍຈະຫຍຸ້ງຍາກໃນການທີ່ວ່າເຮົາຈະຄວັດໃນມັນອອກອີ່ຫຍັງຫັ້ນນະ ເພາະວ່າເຮົາຈະຕ້ອງເອົາບ່ວງຂວັນເອົາໃນ ເອົາໃຈທາງໃນອີ່ຫຍັງມັນອອກມາ ເພື່ອລ້າງທຳຄວາມສະອາດເນາະ. ເມື່ອເວລາທີ່ວ່າເຈາະແລ້ວເນາະ ແລະຫຼັງຈາກນັ້ນເຮົາຈະດຶງເອົາຂວັນຂຶ້ນເນາະ ມັນກໍຈະອອກມາແນວນີ້ເນາະທຸກຄົນ. ເວລາທີ່ວ່າເຈາະອອກມາເນາະ ກໍຈະເປັນລັກສະນະແນວນີ້ເນາະ. ເບິ່ງກໍເປັນຕາງ່າຍຢູ່ເດ້ທຸກຄົນ ແຕ່ວ່າຕາມຊິເຈາະໄດ້ກະບໍ່ງ່າຍເນາະທຸກຄົນເນາະ ກະຍາກເຕີບຢູ່. ແລະຂັ້ນຕອນຕໍ່ໄປເຮົາຈະມາກຽມເລາະເອົາໃນມັນອອກເນາະ ໃນແລ້ວກະປະເພດແບບວ່າໃຍອີ່ຫຍັງມັນຫັ້ນນະ ເອົາອອກເບິດເລີຍເນາະ ຈະເອົາປະໄວ້ຕັ້ງແຕ່ພຽງຊີ້ນຂອງເພິ່ນຫັ້ນນະ. ຕໍ່ໄປເຮົາກໍຈະມາເລາະເອົາໃນ ຫຼືວ່າແກ່ນຂອງ ໝາກອືນະອອກເນາະ. ສຳລັບຝາເນາະ ກໍຈະເລາະອອກງ່າຍແດ່ ເພາະວ່າເຮົາຈະໃຊ້ມີດນະຟັນ ແລ້ວກໍຕັດອອກເລີຍຫັ້ນນະ. ແຕ່ວ່າສຳລັບສ່ວນໜ່ວຍຂອງໝາກອືເນາະ ຈະເລາະຍາກແດ່ນະ ເພາະວ່າເຮົາຈະໃຊ້ບ່ວງແຍ່ເຂົ້າໄປ ແລ້ວກໍຄ່ອຍຖາກອອກເທື່ອລະເລັກລະນ້ອຍຫັ້ນນະ. ເຮົາຈະເອົາໃນແລ້ວກໍໃຍອອກທັງເບິດເລີຍເນາະທຸກຄົນ. ເຮົາຈະເຮັດໃຫ້ລະອຽດເລີຍ ເພາະວ່າຖ້າມັນມີໃຍຫັ້ນນະ ເວລາທີ່ວ່າເຮົາຢອດໃສ່ອີ່ຫຍັງລົງໄປ ຫຼືວ່າຢອດສັງຂະຍາລົງໄປເນາະ ມັນຈະເຮັດໃຫ້ລົດຊາດຂອງມັນນະບໍ່ແຊບເນາະ ແລ້ວກໍອອກມາແບບບໍ່ສວຍງາມ. ມາເຖິງຕອນນີ້ເນາະ ເຮົາກໍເລາະເອົາໃນ ຫຼືວ່າໃຍອີ່ຫຍັງມັນອອກເບິດແລ້ວເນາະ. ບາດນີ້ກໍຊິປະມານນີ້ເນາະທຸກຄົນ ສຳລັບໜ່ວຍໝາກອືຂອງເຮົາຫັ້ນນະ. ຂັ້ນຕອນຕໍ່ໄປເນາະ ເຮົາກໍຈະເອົາໜ່ວຍໝາກອືທີ່ວ່າເຮົາຂວັດເອົາໃນເອົາໃຍອີ່ຫຍັງອອກເບິດແລ້ວຫັ້ນນະ ມາລ້າງທຳຄວາມສະອາດໄດ້ບາດນີ້ຫັ້ນນະ. ເຮົາຈະລ້າງໃຫ້ມັນຮ້ອນໆເນາະ ຈະເອົາມືນະຫຸກ ແລ້ວກະຂວັດເອົາໃຍອີ່ຫຍັງຕ່າງໆ ທີ່ວ່າມັນຢູ່ໃນນັ້ນນະ ອອກໃຫ້ມັນເບິດເລີຍເນາະທຸກຄົນ. ຈະປະໄວ້ໃຫ້ຕັ້ງແຕ່ພຽງຊີ້ນຫັ້ນແຫຼະເນາະ. ແລະຫຼັງຈາກທີ່ວ່າເຮົາລ້າງ ແລ້ວກະທຳຄວາມສະອາດແລ້ວແລ້ວເນາະ ບາດນີ້ເຮົາກໍຈະງົມໜ່ວຍໝາກອືຫັ້ນນະ ຂວ້ຳໜ້າລົງເນາະ ເພື່ອວ່າໃຫ້ນ້ຳທີ່ວ່າມັນຢູ່ໃນນັ້ນສະເດັດອອກໄປໃຫ້ມັນເບິດເລີຍເນາະ. ຈາກນັ້ນເຮົາກໍຈະມາເກັບໃບເຕີຍເນາະ ເຮົາຈະເອົາຢູ່ປະມານຫ້າຫາຫົກໃບ. ສຳລັບສູດນີ້ແມ່ນເຮົາຈະບໍ່ເອົາໄປຂະຫຍຳໃສ່ກັບນ້ຳກະທິເນາະ ເຮົາຈະເອົາມາປັ່ນ ຫຼືວ່າເອົາມາຄັ້ນເອົາເນາະ ຈະເອົາຕັ້ງແຕ່ນ້ຳມັນສົດໆເລີຍ. ເພາະວ່າການທີ່ວ່າເຮົາເຮັດແນວນີ້ນະ ມັນຈະໄດ້ກິ່ນຫອມຂອງໃບເຕີຍແບບເຕັມໆເລີຍ. ຕໍ່ໄປເຮົາກໍຈະມາເບິ່ງສ່ວນປະກອບຕ່າງໆເນາະ ໃນການທີ່ວ່າຈະນຳໄປເຮັດສັງຂະຍາຫັ້ນນະ. ມື້ນີ້ເຮົາຈະເລືອກເປັນໄຂ່ໄກ່ປະມານສາມຟອງເນາະ ຫຼືວ່າສາມໜ່ວຍ ແລ້ວກະນ້ຳຕານປະມານ 30 ກຣາມ ແລ້ວກະນ້ຳໃບເຕີຍປະມານ 20 ml ແລ້ວກະນ້ຳຫົວກະທິເນາະ ປະມານ 50 ml ແລ້ວເຮົາກໍຈະໃສ່ເກືອລົງໄປນຳແດ່ເນາະ ປະມານເຄິ່ງບ່ວງກາເຟ. ຕໍ່ໄປເຮົາຈະມາກ້າວເຂົ້າສູ່ການເຮັດນ້ຳສັງຂະຍາໃບເຕີຍກັນເລີຍ. ແລ້ວເຮົາກໍຈະຕອກໄຂ່ລົງໄປເນາະ ໄຂ່ນີ້ແມ່ນໄຂ່ທີ່ວ່າເຮົາກຽມໄວ້ປະມານສາມໜ່ວຍຫັ້ນແຫຼະເນາະ ຈະເອົາລົງໄປທັງສາມໜ່ວຍເລີຍ ແລ້ວກໍມາຕີເພື່ອວ່າໃຫ້ມັນແຕກຫັ້ນນະ. ການຕີໄຂ່ຂອງເຮົາກໍຢາກໃຊ້ເວລາດົນແດ່ເນາະທຸກຄົນ ເພື່ອວ່າຢາກໃຫ້ເນື້ອຂອງມັນນຽນລະອຽດດີຫັ້ນນະ. ແລະຂັ້ນຕອນຕໍ່ໄປເນາະ ແມ່ນນ້ຳກະທິເນາະ ເຮົາຈະເອົານ້ຳກະທິທີ່ວ່າເຮົາຕຽມໄວ້ນະ ລົງມາໃສ່ໃນໄຂ່ນີ້ເລີຍ. ສ່ວນນ້ຳກະທິທີ່ວ່າເຮົາໃສ່ໃນມື້ນີ້ຫັ້ນນະ ແມ່ນເຮົາຈະເລືອກເອົາຕັ້ງແຕ່ຫົວກະທິໂດຍສະເພາະເດີທຸກຄົນ ເພາະວ່າເຮົາຢາກໃຫ້ມັນມັນ ແລ້ວກໍແຊບດີຫັ້ນນະ. ແລ້ວເຮົາກໍຈະມາຕາມຫຼັງດ້ວຍນ້ຳໃບເຕີຍຂຽວໆ ແລ້ວກໍຫອມໆເນາະທຸກຄົນ. ແລະສ່ວນນ້ຳໃບເຕີຍເນາະ ສຳລັບຜູ້ໃດທີ່ວ່າບໍ່ມັກຫັ້ນນະ ກໍບໍ່ໃສ່ກໍໄດ້ເດີທຸກຄົນ ເພາະວ່າບາງຄົນເຂົາເຈົ້າກໍບໍ່ມັກເນາະ ບາງຄົນເຂົາເຈົ້າກໍວ່າມັນເໝັນຂຽວອີ່ຫຍັງປະມານນີ້ເນາະ. ຈາກນັ້ນເຮົາກໍຈະມາຕາມດ້ວຍເກືອເລັກນ້ອຍເນາະ ຫຼືວ່າເຄິ່ງບ່ວງກາເຟ ແລະສິ່ງທີ່ຂາດບໍ່ໄດ້ເນາະ ກໍຄືຄວາມຫວານເນາະ ເຮົາຈະເຕີມນ້ຳຕານລົງໄປເນາະ. ສຳລັບນ້ຳຕານນີ້ ຜູ້ໃດທີ່ວ່າມັກກິນຫວານໆແດ່ນະທຸກຄົນ ກໍເພີ່ມນ້ຳຕານໄດ້ເດີທຸກຄົນເດີ. ແລະບາດນີ້ເຮົາກໍຈະມາຄົນເນາະ ແລ້ວກໍຕີເນາະ ເພື່ອວ່າໃຫ້ສ່ວນປະສົມອີ່ຫຍັງຕ່າງໆ ທີ່ວ່າເຮົາເອົາລົງໄປຫັ້ນນະ ໃຫ້ມັນເຂົ້າກັນດີ. ໃນເວລາທີ່ວ່າເຮົາຕີໃຫ້ເນື້ອນຽນລະອຽດຫັ້ນນະທຸກຄົນ ກິ່ນຂອງມັນກໍຈະຫອມໆ ບໍ່ວ່າຈະເປັນຫອມໄຂ່ ຫອມກະທິ ແລ້ວກໍນ້ຳໃບເຕີຍທີ່ວ່າເຮົາມາປະສົມໃສ່ກັນຫັ້ນເນາະ ລົງຕົວກັນສຸດໆເລີຍທຸກຄົນ. ຂະໜາດຍັງບໍ່ທັນໄດ້ໜຶ້ງເລີຍນີ້ນະ ຖ້າວ່າເຮົາເຕີມລົງໄປໃນໝາກອື ແລ້ວກໍນຳໄປໜຶ້ງເນາະ ແຮ່ງຊິຫອມເດ້ທຸກຄົນເອີຍ. ມາຮອດນີ້ຖືວ່າເຮົາກໍຕີມາໄດ້ໄລຍະໜຶ່ງແລ້ວເນາະ ສ່ວນປະກອບອີ່ຫຍັງຕ່າງໆ ມັນກໍເຂົ້າກັນດີແລ້ວເນາະ. ບາດນີ້ເຮົາກໍຈະເອົາສັງຂະຍາທີ່ວ່າເຮົາປຸງໄວ້ນີ້ນະ ກຽມເອົາໄປຕອງເນາະ ເພື່ອວ່າຢາກໃຫ້ເນື້ອມັນນຽນລະອຽດອີກຄັ້ງຫັ້ນນະ. ບາດນີ້ເຮົາກໍຈະເອົາສ່ວນປະສົມຕ່າງໆ ທີ່ວ່າເຮົາຕີໃຫ້ມັນແຕກລະອຽດແລ້ວຫັ້ນນະ ມາຕອງລົງໃນພາຊະນະຕົວໃໝ່ເລີຍເນາະ. ການທີ່ວ່າເຮົາເອົາມາຕອງແນວນີ້ຫັ້ນນະທຸກຄົນ ກໍເພື່ອວ່າເຮົາຢາກໃຫ້ເນື້ອຂອງມັນຫັ້ນນຽນລະອຽດເນາະ ໃນເວລາທີ່ວ່າເຮົາໄປໜຶ້ງສຸກແລ້ວຫັ້ນນະ ຖ້າວ່າເຮົາຕອງເນາະ ມັນກໍຈະເຮັດໃຫ້ເນື້ອຂອງສັງຂະຍາຂອງເຮົາຫັ້ນນະ ນຽນລະອຽດ ກໍຖືວ່າເປັນການເພີ່ມສີສັນຄວາມສວຍງາມໃຫ້ສັງຂະຍາຂອງເຮົາງາມຂຶ້ນໄປອີກໃນລະດັບໜຶ່ງ. ແລະ ໃນເວລາທີ່ວ່າເຮົາເຮັດໜ້າຕາສີສັນອອກມາງາມດີຫັ້ນນະ ມັນກໍຈະເຮັດໃຫ້ອາຫານ ຫຼືວ່າສັງຂະຍາໝາກອືຂອງເຮົາຫັ້ນນະ ໜ້າຮັບປະທານຂຶ້ນໄປອີກ. ໝາກອືທີ່ວ່າເຮົາກະກຽມໄວ້ເນາະ ກໍສະເດັດນ້ຳດີແລ້ວ ແລ້ວກໍເຄື່ອງສັງຂະຍາທີ່ວ່າເຮົາກຽມໄວ້ທີ່ຈະມາຢອດລົງຫັ້ນນະ ກໍສຳເລັດດີແລ້ວເນາະ. ບາດນີ້ເຮົາກໍຈະມາຢອດນ້ຳສັງຂະຍາຫັ້ນລົງໄປໃນໜ່ວຍໝາກອືເລີຍ. ແລະ ສຳລັບນ້ຳສັງຂະຍາເນາະ ເຮົາຈະບໍ່ຢອດລົງໄປໃຫ້ມັນເຕັມເກີນໄປເດີທຸກຄົນເດີ ເຮົາຈະປະໄວ້ໃຫ້ມັນເປັນຊ່ອງວ່າງແດ່ຫັ້ນນະ ເພາະວ່າເວລາທີ່ວ່າເຮົານຳໄປໜຶ້ງຫັ້ນນະ ມັນຈະເຮັດໃຫ້ເນື້ອ ຫຼືວ່າໃຈຂອງມັນຫັ້ນໄຂ່ຂຶ້ນມາອີກເນາະ ຫຼືວ່າມັນຈະປູມຫັ້ນແຫຼະເນາະ. ເຮົາກໍຈະຢອດປະມານສ່ຳນີ້ເນາະ ພໍດີນ້ຳທີ່ວ່າເຮົາເຮັດສັງຂະຍາໄວ້ກັບໜ່ວຍໝາກອືກໍພໍດີກັນເລີຍເນາະທຸກຄົນເນາະ. ບາດນີ້ເຮົາກໍຈະກະກຽມເອົາໝາກອືຂອງເຮົາໄປໜຶ້ງເລີຍ ແລະ ບາດນີ້ເຮົາກໍຈະເອົາຝາທີ່ວ່າເຮົາກຽມໄວ້ຫັ້ນອັດໄວ້ສາກ່ອນເນາະ. ແລະ ບາດນີ້ເຮົາກໍຈະໄປເບິ່ງໝໍ້ຂອງເຮົາເນາະວ່າຟົດດີແລ້ວບໍ່. ເຮົາຈະເຮັດໃຫ້ໝໍ້ຮ້ອນກ່ອນເນາະ. ຫຼັງຈາກທີ່ວ່າໝໍ້ຮ້ອນແລ້ວຫັ້ນນະ ແລ້ວເຮົາກໍຈັ່ງຄ່ອຍເອົາໝາກອືຫັ້ນລົງໄປໃສ່ໃນຊຶ້ງເນາະ. ສຳລັບວິທີການໜຶ້ງເນາະ ແມ່ນເຮົາຈະໃຊ້ໄຟອ່ອນເດີທຸກຄົນເດີ. ຖ້າເຮົາໃຊ້ໄຟແຮງຫັ້ນນະ ມັນຈະເຮັດໃຫ້ເນື້ອຂອງສັງຂະຍາຂອງເຮົາທາງໃນນະອອກມາບໍ່ສວຍງາມ. ແລະ ທຳອິດເນາະ ຂ້ອຍກໍຈະປິດຝາຂອງໜ່ວຍໝາກອື ຫຼືວ່າປິດກ້ວນຂອງມັນນະໄວ້ກ່ອນ ແລ້ວກໍຈະປິດຝາໝໍ້ຊຶ້ງໄວ້ພ້ອມ ແລະ ຂ້ອຍກໍຈະໜຶ້ງໄປປະມານ 15 ຫາ 20 ນາທີ. ແລະ ສຳລັບເຄັດລັບມື້ນີ້ເນາະ ວິທີການທີ່ວ່າຈະບໍ່ເຮັດໃຫ້ໝາກອືມັນແຕກຫັ້ນນະ ກໍຈະເຈາະເປັນຮູ ຫຼືວ່າເປັນປ່ອງນ້ອຍໆ ທີ່ວ່າຢູ່ທາງຝາມັນເນາະ ເພື່ອວ່າໃຫ້ມັນມີຊ່ອງລົມ ຫຼືວ່າມີຮູລະບາຍອອກມາແດ່ເນາະ. ຖ້າວ່າເຮົາປິດຝາແໜ້ນທັງເບິດເນາະ ມັນກໍຈະເຮັດໃຫ້ໝາກອືຂອງເຮົານະແຕກໄວ. ແລະ ເວລາທີ່ວ່າເຮົາໜຶ້ງສັງຂະຍານີ້ນະ ແມ່ນເຮົາຈະເປີດຝາໝໍ້ທຸກໆ 10 ຫາ 15 ນາທີເດີທຸກຄົນເດີ. ແລະ ເມື່ອເວລາທີ່ວ່າໜຶ້ງມາປະມານໜຶ່ງເນາະ ກະວ່າຮູ້ສຶກວ່າມັນເຊັດໂຕ ມັນເລີ່ມຈະແບບວ່າແຂງໂຕແລ້ວຫັ້ນນະ ຫຼືວ່າໄສ້ທາງໃນມັນຈະກ້າມອີ່ຫຍັງປະມານນີ້ຫັ້ນນະ ເຮົາກໍຈະກຽມໄຂຝາໝໍ້ ແລ້ວກໍກຽມໄຂຝາຂອງໝາກອື ຫຼືວ່າກ້ວນຂອງໝາກອືນະອອກມາເນາະ. ເພາະວ່າເຮົາຈະບໍ່ໜຶ້ງປິດຝາແບບນີ້ໄວ້ຈົນກວ່າຈະສຸກ. ເຮົາຈະເອົາຝາ ຫຼືວ່າກ້ວນຂອງມັນນະອອກມາໄວ້ທາງນອກ ແລ້ວບາດນີ້ເຮົາກໍຈະໜຶ້ງໄປເລີຍເນາະ ຈົນກວ່າວ່າຈະສຸກດີພຸ້ນແຫຼະ. ສຳລັບການເຮັດແນວນີ້ເນາະ ກໍເປັນວິທີການໜຶ່ງເນາະ ທີ່ວ່າບໍ່ໃຫ້ໝາກອືຂອງເຮົານັ້ນແຕກຫັ້ນນະ. ມາເຖິງຕອນນີ້ເນາະ ສັງຂະຍາໝາກອືຂອງເຮົາກໍຖືວ່າສຸກສຳເລັດ 100% ແລ້ວເດີທຸກຄົນ. ການທີ່ວ່າເຮົາໃຊ້ເວລາໜຶ້ງຢູ່ນີ້ກໍຊິປະມານ 1 ຊົ່ວໂມງເນາະທຸກຄົນເນາະ. ສຳລັບການເຮັດສັງຂະຍາໝາກອືນີ້ເນາະ ຊິບອກວ່າງ່າຍກໍງ່າຍເນາະທຸກຄົນ ຊິບອກວ່າຍາກກໍຍາກຫັ້ນແຫຼະເນາະ. ສຳລັບຜູ້ໃດທີ່ວ່າແບບມັກແດ່ຫັ້ນນະ ກໍຈະບອກວ່າມັນງ່າຍແດ່ເນາະ, ແຕ່ສຳລັບຜູ້ໃດທີ່ວ່າບໍ່ເຄີຍເຮັດ ແລ້ວກໍມາເຮັດ ກໍຈະຮູ້ສຶກວ່າມັນຍາກເນາະ ເພາະວ່າມັນຈະມີວິທີການ ແລ້ວກໍຂັ້ນຕອນຫຼາຍຢ່າງທີ່ມັນຫຍຸ້ງຍາກແດ່ນະ. ຄືວິທີການໜຶ້ງນີ້ແມ່ນເຮົາຈະໃຊ້ຄວາມພຽນ ແລ້ວກະຄວາມພະຍາຍາມແດ່ ແລ້ວກະໃຊ້ເວລາແດ່ຫັ້ນນະທຸກຄົນ. ແຕ່ວ່າການທີ່ວ່າເຮົາເຮັດເອງເນາະ ຖ້າວ່າມັນອອກມາດີຫັ້ນນະ ໂອເຄຫັ້ນນະ ບໍ່ວ່າຈະເປັນໜ້າຕາ ຫຼືວ່າລົດຊາດ ມັນກະຮູ້ສຶກວ່າໃຈຟູເນາະ ແລ້ວກະຮູ້ສຶກແບບວ່າຄຸ້ມຄ່າກັບສິ່ງທີ່ວ່າເຮົາເມື່ອຍໄປຫັ້ນນະ. ເພາະວ່າຖ້າເຮົາໄປຊື້ກິນເນາະ ເຮົາກໍຈະໄດ້ລົດຊາດ ແລ້ວກະປະລິມານທີ່ວ່າບໍ່ຫຼາຍເນາະ. ເພາະວ່າການເຮັດສັງຂະຍາໝາກອືນີ້ ມັນກໍມີຕົ້ນທຶນທີ່ວ່າຫຼາຍແດ່ເນາະ ຖ້າວ່າເຂົາເຈົ້າເຮັດຂາຍກະຈະຢູ່ໃນລາຄາທີ່ວ່າແພງແດ່ຫັ້ນນະ. ບາດນີ້ຕັດພາບມາທີ່ຄລິບຂອງເຮົາເນາະ ເຮົາກໍຈະມາປາດ ຫຼືວ່າຜ່າກັນເລີຍເນາະທຸກຄົນ. ເຮົາຈະມາລຸ້ນນຳກັນເນາະວ່າມັນຈະອອກມາເປັນໜ້າຕາແນວໃດ. ເພາະວ່າຂ້ອຍເອງກໍເຄີຍເຮັດມາຫຼາຍເທື່ອແລ້ວເນາະ ໜ້າຕາສີສັນຂອງມັນອອກມາແຕ່ລະເທື່ອກໍຖືວ່າໂອເຄຢູ່ ແຕ່ວ່າເທື່ອນີ້ບໍ່ຮູ້ວ່າມັນຈະອອກມາເປັນແນວໃດຫັ້ນນະ. ດຽວມາລຸ້ນນຳກັນເລີຍທຸກຄົນເດີ. ແຕ່ວ່າເບິ່ງທ່າທາງເນາະ ກໍຖືວ່າໂອເຄຢູ່ ເພາະວ່າແນມເບິ່ງຕັ້ງແຕ່ຮູບລັກທາງນອກຂອງມັນແລ້ວຫັ້ນນະ ກະຄືຊິໂອເຄຢູ່ຫັ້ນແຫຼະເນາະ. ບາດນີ້ເຮົາກໍຈະມາລຸ້ນນຳກັນເນາະ. ວ້າວ ໜ້າຕາສີສັນຂອງມັນອອກມາກໍຖືວ່າໂອເຄເນາະທຸກຄົນເນາະ ນຽນດີຫັ້ນນະ. ແລະ ສ່ວນວ່າເນື້ອຂອງໝາກອືເນາະ ກໍແໜ້ນໜາດີຫັ້ນນະ ແລະ ກໍເປັນເນື້ອທີ່ວ່າແຂງ ເປັນໝາກອືທີ່ວ່າມັນ ກໍຖືວ່າມື້ນີ້ຄຸ້ມຄ່າເນາະ ທັງເນື້ອ ທັງໃນ ແລະ ກະທັງນອກຫັ້ນນະ. ກໍຖືວ່າໂອເຄ ສົມບູນ ເພີເຟັກ 99.99% ເນາະທຸກຄົນ. ມື້ນີ້ຈະບໍ່ໃຫ້ເຕັມ 100 ເນາະ ເພາະວ່າມັນກໍຈະບໍ່ທັນໂອເຄປານໃດວ່າແຫຼະເນາະ. ບາດນີ້ເຮົາກໍຊິມາຜ່າເບິ່ງເນາະ ສຳລັບໝາກອືເປັນໜ່ວຍເນາະ ເຮົາຈະມາແບ່ງອອກເປັນປະມານສອງຊິ້ນ. ເຮົາຈະມາເບິ່ງທາງໃນມັນເນາະວ່າເນື້ອນຽນລະອຽດສ່ຳໃດຫັ້ນນະ. ສຳລັບໃຈທາງໃນມັນເນາະ ມັນຈະແຍກເປັນສອງຊັ້ນເນາະ ຈະເປັນຊັ້ນໄຂ່ ແລ້ວກໍເປັນຊັ້ນກະທິເນາະ. ສຳລັບຜູ້ໃດທີ່ວ່າມີສູດທີ່ວ່າມັນບໍ່ແຍກຊັ້ນຫັ້ນນະທຸກຄົນ ດຽວຄອມເມັນມາບອກໃຕ້ຄລິບວິດີໂອແດ່ເດີທຸກຄົນເດີ. ເພາະວ່າເຮົາເຮັດອອກມາຍາມໃດນະ ມັນກໍຈະແຍກຊັ້ນແນວນີ້ເນາະທຸກຄົນເນາະ ຫຼືວ່າມັນເປັນປົກກະຕິບໍ່? ແຕ່ວ່າຜູ້ໃດທີ່ວ່າເຫັນແລ້ວມັນແຍກຊັ້ນອອກມາເປັນສອງຊັ້ນແນວນີ້ ກໍຢ່າຕົກໃຈເດີທຸກຄົນເດີ ເພາະວ່າເປັນເລື່ອງປົກກະຕິຫັ້ນນະ. ດຽວເຮົາຊິເອົາເນື້ອມາໃຫ້ເບິ່ງໃກ້ໆເລີຍເນາະ. ສຳລັບເນື້ອສັງຂະຍາຂອງເຮົາເນາະ ກໍຈະເປັນເນື້ອນຸ້ມໆ ແບບນຸ້ມໆ ຊ່ຳໆເລີຍຫັ້ນນະທຸກຄົນ. ເບິ່ງແດ່ ເວລາທີ່ວ່າເຮົາຕັກຂຶ້ນມາຫັ້ນນະ ເປັນຕາແຊບ ຕາແຊບເລີຍທຸກຄົນ. ລົດຊາດຂອງມັນຫັ້ນເນາະ ເຮົາຊິມເບິ່ງແລ້ວຮູ້ສຶກວ່າມັນອ່ອນລະມຸນ ແລ້ວກະໃນປາກເລີຍແຫຼະທຸກຄົນ. ສຳລັບຜູ້ໃດທີ່ວ່າເຫັນແລ້ວຫັ້ນນະ ເປັນຕາແຊບຕາຫຍັງ ແລ້ວກະຢາກລອງເອົາສູດຂອງເຮົາໄປເຮັດກິນ ກະຢ່າລືມເອົາໄປເຮັດກິນໄດ້ເດີທຸກຄົນເດີ. ດຽວເຈີກັນໃໝ່ໃນເມນູໜ້າເດີທຸກຄົນເດີ. ສຳລັບມື້ນີ້ ບາຍບາຍ.